ຂອບໃຈສຳລັບສອງສ່ຽວເນາະ ມື້ນີ້ເນາະ ມາຊ່ວຍຂົ້ວປາ ຂ້າເປັດຂ້າໄກ່ໃຫ້. ມື້ນີ້ກໍບໍ່ແມ່ນຫຍັງ ກຽມເຮັດພາເຂົ້າເນາະ. ບໍ່ວ່າແຕ່ລະປີກໍໄດ້ເຮັດເນາະ ເພາະວ່າເປັນຮີດຄອງຂອງລາວ. ອັນນີ້ກໍໝູ່ຄູ່ມາຊ່ອຍ ອັນນີ້ໃນເຮືອນ ແລະ ມື້ຄືນນີ້ຝົນຕົກທັງເບິດຄືນ ເຮັດໃຫ້ພື້ນປຽກເປັນອັນນີ້ແຫຼະ. ຝົນຕົກແຮງໄດ້ແຮງວ່າ ຝົນຕົກເບິດຄືນ. ດຽວຈະໄປບໍລິຫານເນາະ ທາງຫຼັງບ້ານ ກຳລັງຈັດແຈງຢູ່ເນາະ. ອັນນີ້ກໍໜ້າບ້ານ ຝົນຕົກແຮງໂພດຄືນນີ້ນະ ຕົກໜັກ ຕົກໜັກເບິດຄືນ. ຄິດວ່າຊິຕົກອີກຢູ່ໃດ໋ ແຕ່ວ່າດີ ແຕ່ວ່າຝົນເຊົາແລ້ວ ແດດກຳລັງເລີ່ມອອກ. ວັນນີ້ມາກໍກະກຽມໄປຕ້ອນເຈົ້າຫົວ ພໍດີເຈົ້າຫົວມາຮອດແລ້ວ ເພິ່ນມາຮອດແລ້ວ ກໍມາ ເຂົ້າມາກຽມ ກະກຽມຕັກບາດ ຕັກບາດຢາດນ້ຳ. ອັນນີ້ກໍເຮັດຫໍ່ເຂົ້າປະດັບດິນ ແຕ່ລະປີກໍຕ້ອງໄດ້ເຮັດເນາະ ເປັນຮີດຄອງຂອງເຮົາ. ຕັກບາດແລ້ວ ເຮົາກໍຈະມາຢາດນ້ຳ ຢາດນ້ຳໃຫ້ແກ່ ອະທິຖານໃຫ້ແກ່ຜູ້ລ່ວງລັບໄປ ໃຫ້ມາຮັບມາຈັບມາໂຈມເອົາເນາະ. ບັດນີ້ເຮົາກໍມາກິນ ນັ່ງກິນເຂົ້າເນາະ ກັບເຂົ້າປຸ້ນ ເຂົ້າຕົ້ມ ຂະໜົມ ອີ່ຫຍັງຄົບມານະ. ນີ້ບໍ່ແມ່ນແຕ່ເຮືອນເຮົາເຮັດເນາະ ແຕ່ລະເຮືອນຕ້ອງເຮັດໝົດ. ອັນນີ້ກໍພີ່ນ້ອງປ້ອງປາຍກໍມາ ແບບມາຫຼາຍຄົນເຕີບເນາະ. ຜູ້ຮັກແພງກັນ ຢູ່ໃກ້ໆຄຽງກັນແຫຼະ ປະບໍ່ວ່າງກັນເດີ ກິນເຂົ້າອີ່ມຈັ່ງຄ່ອຍກັບ. ສຳລັບເຮົາກໍມານັ່ງຈິບເບຍນີ້ແຫຼະ ຈິບເບຍເຢັນໆ ດຽວນີ້ແຫຼະ. ຍ່າງຂຶ້ນມາ ບັດນີ້ເຮົາຊິຍ່າງມາຕາມຈອກເນາະ ມາອີ່ແມ່ກໍກິນເບຍນຳແມ່ກ່ອນ ເພິ່ນວ່າ ກາຍບໍ່ໄດ້ໄດ໋ເດ້ນະ. ມາບັດໃດນັ້ນຕ້ອງໄດ້ກິນນຳເພິ່ນຕະຫຼອດ ເພິ່ນເຄີຍກິນເກັ່ງຂະໜາດ ຍົກໝົດ ຍົກໝົດຕະຫຼອດເລີຍ. ເອົາຍົກເດີ ຊັ້ນເດ້ ຢູ່ດີມີແຮງໝົດສູ່ຜູ້ສູ່ຄົນເດີ. ອັນນັ້ນມ່ວນຫຼາຍມື້ນີ້ ອີ່ແມ່ກໍມ່ວນຫຼາຍ ເພິ່ນກໍຈັບຍົກຕະຫຼອດ ຕຳຕະຫຼອດ ເອົາໝົດເດີ ເພິ່ນວ່າ ຕຳກັນຕະຫຼອດເດ້ນີ້. ຕັ້ງຫຼັກແປັບໜຶ່ງກ່ອນ. ອັນນີ້ກໍຈັດຮອບລຳວົງ ເພິ່ນວ່າ ມາ ມາ ມາເບິ່ງ ໄມບໍ່ດັງແລ້ວ ໄມບໍ່ດັງແລ້ວ ມາເບິ່ງໄມໃຫ້ແດ່ ເພິ່ນວ່າ ຢ່າມາຮ້ອງເພງ ເພິ່ນວ່ານະ. ເຮົາກໍໄດ້ຮ້ອງເນາະ ແຕ່ວ່າຍັງບໍ່ໄດ້ທັນໄດ້ຖ່າຍເອົາ ເບິ່ງຄວາມມ່ວນຄວາມຊື່ນ. ເພິ່ນກໍວ່າ ບຸນໜຶ່ງມາຮ້ອງເພງໃຫ້ຟັງແດ່ເດີ ວ່າຊັ້ນເດ້. ກໍບຸນໜຶ່ງກໍເນາະ ເຮົາກໍໄດ້ຮ້ອງໃຫ້ຟັງແຫຼະ ແຕ່ບໍ່ທັນ ບໍ່ມີໃຜຖ່າຍເອົາ. ບັດນີ້ເຮົາມາຟັງເພິ່ນຮ້ອງກ່ອນເນາະ. ໄມໝົດໄປ ເບິ່ງຄວາມສຸກຂອງຈີແມ່ ພາກັນເຕັ້ນ ມ່ວນຫຼາຍຫັ້ນລະ ທັງເມົາທັງມ່ວນ. ກໍມີຄົນບອກວ່າ ຮ້ອງເພງໃຫ້ຟັງແດ່ເດີ ສຸບິນເດີ ແຕ່ເຮົາກໍໄດ້ຮ້ອງນະ ແຕ່ບໍ່ຮູ້ວ່າຄລິບເຮົາຮ້ອງຢູ່ນຳໃຜນະ ເຮົາກໍເລີຍບໍ່ໄດ້ຖ່າຍ ບໍ່ໄດ້ເອົາລົງໃຫ້ເບິ່ງນະ. ໂທດ ບໍ່ໄດ້ເອົາລົງໃຫ້ເບິ່ງ ບໍ່ມີເວລາໄປຖ່າຍເອົານະ ມີແຕ່ເຮົາຖ່າຍຄລິບເອງນະ. ອັນນີ້ກໍໂຕະຂອງເຮົາ ອັນນີ້ກໍນ້ອງຊາຍຄົນຫຼໍ່ ສຳພາດນ້ອງຊາຍຄົນຫຼໍ່ໜ້ອຍໜຶ່ງ. ໂອ້ ຫຼໍ່ຂະໜາດນະ ຮຽນຈົບມາໃໝ່ໆໄດ໋ນີ້ນະ ເພິ່ນຊວນແຟນມານຳເນາະ. ນີ້ຕົກຄ່ຳມາບັດນີ້ ຕົກຫຼັກ 5 ແອດດີ້ຢາກເປັນດີເຈເນາະ ຂໍອະນຸຍາດເປັນດີເຈໄດ້ບໍ່? ບໍ່ຍອມໃຫ້ເປັນໄດ້ ຂໍຈັບໄມໄດ້ບໍ່? ວ່າຈັບຕົວນີ້ ຂອງຮ້ານບໍ່ໃຫ້ຈັບ ໄດ້ ຂໍຈັບໄມໄດ້ບໍ່? ເຈວ່າບໍ່ໃຫ້ ບໍ່ໃຫ້ ຈັບບໍ່ໄດ້ ເຈົ້າຂອງຮ້ານບໍ່ໃຫ້ຈັບ ບໍ່ໃຫ້ຈັບ ກັບໂຕະ ໄລ່ ຕົ້ນມ່ວນ. ເອົາຢູ່ໃສ ກຳກັບ ກຳກັບ ໂອເຄ ໂອເຄ ນີ້ກະຢາກກັບໂຕະລະ ກິນແຫ້ວ ບໍ່ໄດ້ເປັນດີເຈນຳເຂົາເນາະ. ອຸດສ່າມາແຕ່ໂພນສະຫວັນ ບໍ່ໃຫ້ເປັນດີເຈ ເຫັນບໍ່? ກັບ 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 ກັບໄປກິນເກືອ. ມື້ນີ້ກໍມາຈົບຢູ່ນີ້ແຫຼະເນາະ ຈົບອັນນີ້ແຫຼະ ຕອນນີ້ກໍກັບມາກິນເກືອ. ສະພາບບັນຍາກາດມື້ນີ້ກໍສ່ຳນີ້ແຫຼະເນາະ ເອົາໄວ້ປີໃໝ່ພົບກັນໃໝ່ເດີ ໃຫ້ບຸນຫໍ່ເຂົ້າປີໃໝ່.